ສຽງຄືປ່ຽນແລ້ວບັດນີ້. ເປັນນະແມ່ຕູ້ ບໍ່ສະບາຍເລີຍ ບໍ່ສະບາຍສອງມື້ແລ້ວ. ແມ່ເຖົ້າໄປຊື້ຢາບໍ່ໄດ້ພີ່ນ້ອງ ລາວເປັນໄຂ້ ເປັນໄຂ້ ເປັນໄຂ້ເປັນຫວັດແລ້ວ. ມີພາລາ ແລ້ວກະທິບປອກທິບປີ້ ຊາລາ. ເອົາໂຕໃດ ຢ້ານຖືກໂຕໃດກໍກິນໂຕນັ້ນແຫຼະ ເຈົ້າເຄີຍກິນໂຕໃດ. ລະວັງແຕ່ສັງກະສີນີ້ແຫຼະແມ່ເຖົ້າເອີຍ ເຈົ້າລົງກາງຄ່ຳກາງຄືນນີ້ເດີ. ນີ້ລະວັງແຫຼະນີ້ ພີ່ນ້ອງເອີຍເນາະ ແມ່ຕູ້ເຮັດເອງ. ເສຍກ່ອນຍັງທາງອີກ ແດດແລ້ວ. ບ່ອນເຮັດຢູ່ຄົວກິນມາເຮັດຂ້າງນີ້. ຖາມນຳແມ່ຕູ້ເດີ ສົມມຸດມີຜູ້ໃຫຍ່ເພິ່ນເບິ່ງຄລິບນີ້ ເພິ່ນຢາກເຮັດອັນນີ້ໃຫ້ໃໝ່ນີ້ ຊິເອົາຢູ່ບໍ່? ສົມມຸດຫັ້ນນະ ສັງກະສີຈັກສາມສີ່ແຜ່ນນີ້ແມ່ເຖົ້າ. ເອົາ. ອັນນີ້ເຮົາເວົ້າສົມມຸດເດ້ນີ້ຫາ ຖ້າວ່າເພິ່ນອີ່ຕົນແລ້ວ ບາງທີເພິ່ນຊ່ອຍມາເນາະພີ່ນ້ອງ. ໂດຍ. ເອົາເນາະ. ເອົາ. ແມ່ເຖົ້າ. ອັນນີ້ແຫຼະເນາະພີ່ນ້ອງນີ້. ເວົ້າກັນແລ້ວບໍ່ກັບເອີນະ. ເພິ່ນດີ ໄດ້ຊ່ອຍແມ່ຕູ້ກໍຂອບບຸນຂອບຄຸນເນາະ ເຮັດຕູ້ເພີ່ມແມ່ຕູ້ກໍພໍໄດ້ຢູ່ ເພິ່ນແມ່ຫຳນອນຫຼັບນີ້ເດີ ມີບຸນທະວີແມ່ພວກແນວເຮັດບໍ່ໄດ້ ໃຜກໍມີໃຫ້ຢູ່ດີມີແຮງ ຊ່ອຍກໍ ໂດຍ ເອົາມີ ແອມກໍໃຫ້ຢູ່ດີມີແຮງ. ນົບເອົາ ນົບເອົາ ໃສ ເອົາໄມ້ລະເຮັດນອນຫຼິ້ນລາວຊື່ໆຫັ້ນນະ. ມີຄົນຢູ່ບໍ່ເຮີ້ຍ? ບໍ່ ລາວໄປຫາໜໍ່ໄມ້ ໄປຫາໜໍ່ໄມ້ແລ້ວ. ປາໂທ້ ໜໍ່ໄມ້ ຂຶ້ນກໍຄຸ້ມນີ້. ຈັກຊັ້ນແມ່ເຖົ້າ? ເຂົ້າຫຸງ ເຂົ້າຫຸງ. ມັນກໍມື້ນັ້ນມື້ວ່າ ບໍ່ເລັກປີ້ງເຈົ້ານະ. ນັ້ນແຫຼະ. ແມ່ນຫຍັງນີ້ຫະ? ໂອ້ຍ ປີ້ງຊີ້ນ. ເລີມືອ່ະ. ອ່ະ ປະໄວ້ໃຫ້ລາວບ່ອນເກົ່າລາວນີ້ແຫຼະ. ມາໃຫ້ແມ່ເຖົ້າແກງ. ມາໃຫ້ແມ່ເຖົ້າແກງ. ໃຫ້ລາວໄປຄູ່ມື້ນະ. ອ້າວ ມາໃນແບບອັນນັ້ນ ຊື້ຊ່ອຍເຈົ້າເດີ 10 ພັນ. ບໍ່ໄດ້ເງິນໃຊ້ລາວ. ຜູ້ຂາຍຫາຖົງໃສ່ໃຫ້ເດີບັດນີ້. ຊິສົ່ງໃຫ້ຜູ້ເດ້. ແຕ່ງຕົວແຮງງາມ. ພີ່ນ້ອງເອີຍເນາະ ແມ່ນມາຖືກຕູບຢູ່ບໍ່ບາດນີ້ພີ່ນ້ອງເອີຍ. ແມ່ຕູ້ນັ່ງຫົວ ແມ່ນມາຖືກຕູບຢູ່ບໍ່ເອື້ອຍແຫຼມ? ພີ່ນ້ອງ ມື້ວ່າພາມີເຮັດກັບນ້ອງໆ ຄືບໍ່ໄດ້ເປັນຈັ່ງຊີ້ບາດນີ້. ແມ່ນຫຍັງນໍບາດນີ້ພີ່ນ້ອງເອີຍ. ຂ້ອຍຄິດວ່າເຂົາມາຜິດຕູບເດີບາດນີ້. ເອົາເນາະພີ່ນ້ອງເນາະ ກາບທັກທາຍສະບາຍດີເບິດທຸກທ່ານເດີພີ່ນ້ອງເດີເນາະ. ພໍດີວ່າມື້ນີ້ກະເຂົ້າມາຫາແມ່ເຖົ້າຄຳກັບເອື້ອຍແຫຼມພີ່ນ້ອງ. ໄດ້ຍິນເອື້ອຍວ່າແມ່ຕູ້ຄຳຫັ້ນເປັນໄຂ້ເນາະພີ່ນ້ອງເນາະ ແລ້ວເພິ່ນບໍ່ມີຫືດບໍ່ມີຢາກິນ. ສະບາຍດີເອື້ອຍແຫຼມ. ໂດຍ ເອົາ ພາມີຊື້ຢາແກ້ປວດມາໃຫ້ລາວພີ່ນ້ອງເອີຍ. ດີໄຂ້ເນາະ ເພິ່ນເປັນໄຂ້ພີ່ນ້ອງເອີຍ. ເຂົ້າມາຄິດວ່າມາຜິດຕູບເອື້ອຍແຫຼມເອີຍ. ເອົາ ຜົນງານຂອງເອື້ອຍແອນນາເດີພີ່ນ້ອງເດີເນາະ ບໍ່ໃຫ້ຖືສາເພິ່ນ ລາວຕໍ່ອອກເອງພີ່ນ້ອງເອີຍ. ພໍໄດ້ຢູ່ກາງເວັນລາວຫັ້ນແຫຼະ. ແມ່ນ ຝົນຕົກ ໄປ ຂ້ອຍເຂົ້າເບິ່ງແດ່ ມາພີ້. ລາວໄປຫາໜໍ່ໄມ້ແລ້ວ. ຂ້ອຍຂໍອະນຸຍາດເຂົ້າເບິ່ງກ່ອນເດີແມ່ເຖົ້າເດີ. ຂໍອະນຸຍາດກ່ອນ ເພິ່ນອະນຸຍາດແລ້ວ. ໃສ? ເອົາໄມ້ລະເຮັດນອນຫຼິ້ນລາວຊື່ໆຫັ້ນນະ. ມີຄົນຢູ່ບໍ່ເຮີ້ຍ? ບໍ່ ລາວໄປຫາໜໍ່ໄມ້. ໄປຫາໜໍ່ໄມ້ແລ້ວ. ປາໂທ້ ເພິ່ນນອນແລ້ວບໍ່ນີ້ຫະ? ໄປນອນໄດ້ຄືນນີ້. ໂອ້ຍ ພີ່ນ້ອງເອີຍ ນອນແລ້ວກະ ບ່ອນນອນເພິ່ນແຫຼະນີ້ນະ. ມັນຊິບໍ່ອັນຮົ່ວບໍ່ແມ່ເຖົ້າ? ໂອ້ ມັນກໍຮົ່ວແລ້ວ. ເອົາ ກະຢ່າດອກ ແມ່ເຖົ້າກະນອນຢູ່ໃນພຸ້ນ ລາວສະບາຍແລ້ວພີ່ນ້ອງເອີຍ. ແມ່ເຖົ້າ ລາວຕໍ່ອອກເອງລາວ ເອື້ອຍແອນນາ. ຊອມເບິ່ງຝົນຕົກ ຊອມເບິ່ງຕິ. ລາວກໍຂຶ້ນຫັ້ນແຫຼະ ຝົນຕົກລາວກໍຂຶ້ນຫັ້ນແຫຼະພີ່ນ້ອງເອີຍ. ເອົ້າ ບໍ່ຕ້ອງຖືສາເພິ່ນເດີພີ່ນ້ອງເດີເນາະ ເພິ່ນຕໍ່ອອກເອງ. ມາຕົກໃຈຄິດວ່າຄືມື້ນັ້ນຄືບໍ່ໄດ້ເຮັດຈັ່ງຊີ້ພີ່ນ້ອງເອີຍ. ເພິ່ນບໍ່ໄດ້ມີຜ້າຕຸ້ມບໍ່ນີ້ແມ່ເຖົ້າ? ສາດຂາດພີ່ນ້ອງເອີຍ. ແມ່ຕູ້ກໍຄືວ່າບໍ່ໄດ້ມີສາດປູບໍ່ ບ່ອນນອນລາວຫະ ມີຢູ່ບໍ່? ເອົາ ພີ່ນ້ອງເອີຍ ຜົນງານຂອງເອື້ອຍແອນນາ ບໍ່ໄດ້ຕອກບໍ່ນີ້ແມ່ເຖົ້າ? ນອນທັງຫຼັບທັງຝັນ ປະຈິດຕົກໃສ່ຫົວ ຫົວໂນໃສ່ດອກເນາະ. ກໍບໍ່ແມ່ນແຕ່ອັນດຽວເດ້ພີ່ນ້ອງ. ຫຼາຍ ຫຼາຍບໍ່? ຈັກໜ້ອຍຈັ່ງໄປເບິ່ງ. ໂດຍ ສະບາຍດີແມ່ເຖົ້າ. ສະບາຍດີ. ກໍຢ້ານ. ສຽງຄືປ່ຽນແລ້ວບັດນີ້. ເຫັນແລ້ວແມ່ຕູ້ບໍ່ສະບາຍເລີຍ. ບໍ່ສະບາຍສອງມື້ແລ້ວ. ປ້າ ໝູ່ບ້ານເຕົາຖ່ານເຮົານີ້ ຄືເປັນໄຂ້ຫຼາຍຄົນແທ້ເນາະ. ເອື້ອຍ ໄປເອົາຢາໃຫ້ລາວແດ່. ເຮົາຊື້ຢາມາໃຫ້ເຈົ້າແມ່ເຖົ້າເອີຍ. ໂດຍ. ເຫັນນຳຄລິບເອື້ອຍແຫຼມ ເອື້ອຍແຫຼມເວົ້າໃຫ້ຟັງວ່າແມ່ເຖົ້າໄປຊື້ຢາບໍ່ໄດ້ພີ່ນ້ອງ ລາວເປັນໄຂ້. ເປັນໄຂ້ ເປັນໄຂ້ເປັນຫວັດແລ້ວ. ມີພາລາ ແລ້ວກະທິບປອກທິບປີ້ ຊາລາ. ເນາະ. ເອົາຕົວໃດ ຢ້ານຖືກຕົວໃດກໍກິນຕົວນັ້ນແຫຼະ. ເຈົ້າເຄີຍກິນຕົວໃດ ຫຼາຍຢ່າງ. ຈະມີຢູ່ບໍ່ຊະແມ່ເຖົ້າ? ຢາກິນນະມີຢູ່ບໍ່? ບໍ່ເອົາອອກກໍໄດ້ແມ່ ເພາະວ່າເຮົາຖ່າຍບໍ່ໄດ້ ຄັນເອົາຢາອອກ. ບໍ່ໄດ້ມີແລ້ວ. ສາມແຜງ. ແມ່ເຮົາຊື້ມາແຕ່ຫຶງເມັດໄດ້ເລີຍ. ອັນນີ້ຫັ້ນເຮົາເອົາມາແຕ່ເຮືອນ ເພາະວ່າເຮົາຊື້ຕິດເຮືອນໄວ້. ຊື້ໄວ້ ອັນນີ້ ໂດຍ ຊື້ຕິດໄວ້ ໄປຊື້ບໍ່ໄດ້ເນາະ ເປັນໄຂ້ ເພື່ອຊິຍ່າງໄປຮອດຮ້ານອີກ. ແມ່ນຫັ້ນແຫຼະ. ຮ້ານອີກ. ເອົ້າ ຄືເຫັນອັນນີ້ ອຸປະກອນບໍ່ເກັ່ງ. ອຸປະກອນບໍ່ເກັ່ງ. ແຕ່ວ່າຊິມາກຽມເຮັດອັນນີ້ແມ່ເຖົ້າບໍ່? ສຽດປະຕູໃຫ້ເຈົ້າບໍ່ແມ່ເຖົ້າ? ໂດຍ. ເພິ່ນຮຽນ ເພິ່ນຍັງໄປ. ອ້າວ ຊິໄດ້ປະຕູໃໝ່ອີກແລ້ວພີ່ນ້ອງເອີຍ. ລູກຫຼານແລະເພິ່ນກໍຕາບຕໍ່ເອົາສັງກະສີແຖວນີ້ແຫຼະເຮັດໃຫ້ພີ່ນ້ອງເອີຍ. ບໍ່ໄດ້ອັດເນາະ. ໂດຍ. ບໍ່ໄດ້ພີ່ນ້ອງ. ເຈົ້ານະນອນເຮືອນໃໝ່ຈັກຄືນແລ້ວແມ່ເຖົ້າ? ເຮືອນໃໝ່ນີ້ນະ. ໂດຍ. ໄດ້ສອງສາມມື້ແລງນີ້ແຫຼະ. ຝັນດີຢູ່ບໍ່? ບອກເຮົາເບິ່ງດູ. ຝັນ ເພິ່ນນອນກໍມີຝັນ. ນອນກໍບໍ່ຝັນ. ສະໝໍຍຢູ່. ດີເລີຍ ມີສະໝໍຍ. ມັນມີສະໝໍຍຢູ່. ບໍ່ ໄປນອນເຮືອນກໍມີສະໝໍຍຢູ່. ຕັ້ງອັນນັ້ນເນາະ. ນອນ ຕັ້ງມີຝັນທີ່ດີວ່າ ແລະນອນບໍ່ຝັນຫັ້ນແຫຼະຈັ່ງຄ້ຳຄູນ. ນອນຫຼັບ. ແມ່ນ. ຫຼັບແຈບ. ຫຼັບແຈບ. ເອົາ ເລີຍກໍມີຝັນເດ້. ໂອ້ຍ ໂດຍ. ແຕ່ເຮັດຕູບນີ້ຝົນຮ່ຳຢູ່ບໍ່? ຮ່ຳ. ຕົກຢູ່ເນາະແມ່ເຖົ້າ ແຕ່ບໍ່ໄດ້ຮົ່ວບໍ່? ບໍ່. ຕົກຢູ່ແມ່ໂຫ. ເອົາ ຜ່ານໄປພີ່ນ້ອງເອີຍ ຕົກແຕ່ມື້ເລີ່ມເຮັດຕູບແລກໆມື້ນັ້ນເນາະ ແຮງເຕີບພີ່ນ້ອງເອີຍ. ກໍແມ່ນແຫຼະ. ເຖົ້າຕູນບໍ່ໄດ້ໄຂ້ບໍ່ຊະ? ບໍ່ໄດ້ຕິດໄຂ້ຈາກເຈົ້າບໍ່? ບໍ່. ຖືວ່າຜູ້ເຖົ້າຫັ້ນ ຄັນວ່າຄົນອ້ອມຂ້າງນະເປັນໄຂ້ກໍສາມາດຕິດໄດ້. ແມ່ນ. ເພາະວ່າພູມຕ້ານທານເນາະແມ່ເຖົ້າເນາະ. ໂດຍ. ຄືແມ່ເຖົ້າເຮົາຢູ່ເຮືອນຄືກັນ ເປັນໄຂ້ຫັ້ນ ຄັນລູກຫຼານເຈັບຄໍແດ່ ເມືອເຮືອນແລ້ວຕິດໂລດເດ້. ແມ່ນ. ນີ້ເພິ່ນບໍ່ໄດ້. ເຈົ້າກິນເຂົ້າແລ້ວບໍ່? ກິນແລ້ວ. ໄດ້ຫຍັງກິນມື້ນີ້? ກິນກັບປາມື້ນີ້. ອີນັ້ນແມ່ເອົາມາຊົງປາເຮີ ກິນປາ ປີ້ງປາ. ໂດຍ. ແມ່ນ້ອງຕູນເພິ່ນບໍ່ຢູ່ບໍ່ແມ່ເຖົ້າ? ຫາໜໍ່ໄມ້. ໄປເອົາໄດ້. ກໍຢ່າລາວແມ່ເຖົ້າເອີຍ ເຮົາບໍ່ໄດ້ວ່າຫຍັງດອກ ຈະຕໍ່ອອກກໍຕໍ່. ໂດຍ. ຕໍ່ຈຳໄປຊາແລ້ວ ຝົນຕົກຫັ້ນກໍ ໂອ້ຍ ຕໍ່ຝົນຕົກກໍຮຸບຂຶ້ນເລີຍຫະ. ມັນພະລະຢູ່ໄດ້ບໍ່? ວັນນີ້ກໍມັນຄຸໄປແລ້ວ. ໂດຍ. ເອົາມັນເຮັດໄປໄດ້ ຝົນຕົກ. ໂດຍ. ຝົນຕົກນີ້ລອງມືດູ. ໄປຊັ້ນເນາະ ດຽວຊິໄປເບິ່ງທາງໜ້າ ພາເຮົາໄປແດ່ແມ່ເຖົ້າ. ເຈົ້າອັນເຮັດເຮືອນຄົວໃໝ່ບໍ່? ໂອ້ຍ ເຮັດພໍໄດ້ອັນດັງໄຟຫັ້ນ. ເຫັນປ້າແກ້ວບໍ່ມາຊ່ອຍ? ແກ້ວ ຊ່ອຍມານຳມາຄຳ ດີກວ່າດັງແຕ່ເຮືອນ ມັນແຮງຮົກເຮົາ. ລະວັງແຕ່ສັງກະສີນີ້ແຫຼະແມ່ເຖົ້າເອີຍ ເຈົ້າລົງກາງຄ່ຳກາງຄືນນີ້ເດີ. ນີ້ລະວັງແຫຼະນີ້. ກາງຄືນແມ່ເຖົ້າມີລົງໄດ໋. ຫຸ່ງຢູ່ຕິໂຊລາເຈົ້ານະ. ໄປອັນນັ້ນ ເອົາງຽງຂຶ້ນໄປຖ່າຍແຕ່ເທິງພຸ້ນ. ເບົາລະຫວາ ຖ່າຍເບົາລະຫວາ. ຖ່າຍເບົານັ້ນ. ນະ ຈະມີຖ່າຍ. ໂດຍ. ຫັ້ນ ຫັ້ນ. ເພິ່ນເອົາຢາງພີ່ນ້ອງເອີຍ ຂັດເອົາ ເພາະວ່າມັນບໍ່ພໍພີ່ນ້ອງເອີຍ. ເໝາະກັບການຖອກນ້ຳຢູ່ເດ້ ທາງນີ້ຫະ ມັນຄ້ອຍ. ແມ່ນນະ ເນາະ ເອື້ອຍແຫຼມ. ໃຜໄດ້ຖອກລົງໄປພຸ້ນ. ແລ້ງໆ ຈັກໜ້ອຍກໍທາງ ນີ້ແຫຼະພີ່ນ້ອງເອີຍເນາະ ແມ່ຕູ້ເຮັດເອງ. ເສຍກ່ອນຍັງທາງອີກ ແດດແລ້ວ. ບ່ອນເຮັດຢູ່ຄົວກິນມາເຮັດຂ້າງນີ້. ຕໍ່ອອກກະເທີບເນາະແມ່ເຖົ້າເອີຍ. ນັ່ງຕັ້ງກໍໄດ້ແມ່ ເຮົາຢ້ານເຈົ້າເມື່ອຍແຂ້ງຂາ. ໂດຍ. ບໍ່ເມື່ອຍດອກ. ບໍ່ເມື່ອຍດອກ. ໂດຍ. ບັດນີ້ເຮົາຊິຖາມເດີແມ່ຕູ້ເດີ. ສົມມຸດມີຜູ້ໃຫຍ່ເພິ່ນເບິ່ງຄລິບນີ້ ເພິ່ນຢາກເຮັດອັນນີ້ໃຫ້ໃໝ່ນີ້ ຊິເອົາຢູ່ບໍ່? ສົມມຸດຫັ້ນນະ ສັງກະສີຈັກສາມສີ່ແຜ່ນນີ້ແມ່ເຖົ້າ. ເອົາ. ອັນນີ້ເຮົາເວົ້າສົມມຸດເດ້ນີ້ຫະ ຖ້າວ່າເພິ່ນອີ່ຕົນແລ້ວ ບາງທີເພິ່ນຊ່ອຍມາເນາະພີ່ນ້ອງ. ໂດຍ. ເອົາເນາະ. ເອົາ ແມ່ເຖົ້າກໍຊິມ້າງໄດ້ອັນນີ້ ບໍ່ ມ້າງກິນອອກມາອີກ ນີ້ສັງກະສີ ນີ້ທາງນີ້ມັນຫອມ ອັນນີ້ແຫຼະເນາະພີ່ນ້ອງນີ້ ເວົ້າກັນແລ້ວບໍ່ກັບເອື້ອຍນາ ເວົ້າກໍເວົ້າກັນຕົກແຕກແລ້ວບໍ່ ຍັງບໍ່ທັນໄດ້ເວົ້າ ບໍ່ແມ່ເຖົ້າ ແຕ່ລະເທື່ອນະ ຫາວິທີອ່ອຍຈັ່ງໃດຈັ່ງໃດຫະ ອ່ອຍຄື ອ່ອຍໄມ່ຈຶ່ງດີຈະຫາຍແທ້ຫະ ບໍ່ ແມ່ເຖົ້າອຸ້ມ ອຸ້ມ ໂດຍ ເອົາ ກະຄັນເພິ່ນອະນຸຍາດກໍມ້າງ ຄັນລາວບໍ່ອະນຸຍາດກໍບໍ່ມ້າງ ມ້າງແຫຼະ ແຕ່ສົມມຸດຜູ້ເຖົ້າເນາະພີ່ນ້ອງ ເທື່ອລະລາວເຊລາວອີຫຍັງຫັ້ນນະ ເຈົ້າຂຶ້ນສະບາຍຢູ່ບໍ່ກາງຄືນນະແມ່ເຖົ້າ? ສະບາຍຢູ່ ອັນສະບາຍໄປເລີຍເດ້ຂອງໂຄ ນີ້ມີອັນນີ້ຈັບຫັ້ນນະ ໄມ້ກະໂຍຫຶ່ນນັ້ນນີ້ມີຊາວ ແມ່ນເນາະ ກະຄຸມອັນນີ້ແລ້ວຫຶ່ນ ຕົວເກົ່ານະມີຮາວ ຕົວເກົ່າມີຮາວ ມີອັນນີ້ ແມ່ນແລ້ວຜູ້ເຖົ້າເນາະ ໂດຍ ໃຫ້ນັກຈັບນີ້ຈັກໜ້ອຍ ອ້າວ ເລື່ອງວ່າ ໃຫ້ເຂົາເຮັດໃຫ້ກໍໄດ້ອັນນີ້ ອ້າວ ແມ່ເຖົ້າເອີຍ ອີ່ຕົນເນາະພີ່ນ້ອງເອີຍ ຈັກຊິວ່າແນວໃດ ອີ່ຕົນລາວ ໂດຍ ກະຖ້າວ່າມີຜູ້ໃຫຍ່ໃຈດີໃຈບຸນເນາະພີ່ນ້ອງ ເພິ່ນເບິ່ງຄລິບແລ້ວເພິ່ນຢາກຊ່ອຍ ອັນນີ້ມາກໍໄດ້ຄືເກົ່າເດີພີ່ນ້ອງເດີເນາະ ພວກສັງກະສອກກະສີກໍໄດ້ຫັ້ນນະ ພວກໄມ້ ຫາແຖວນີ້ກໍໄດ້ນີ້ໄມ້ ໂດຍ ໄດ້ພໍໄດ້ມຸງຫັ້ນແລ້ວ ນີ້ ບ່ອນເຮັດຢູ່ຄົວກິນ ໝໍ້ຕອນນັ້ນເຮົາຊື້ໃຫ້ເຈົ້າ ເຈົ້າໃຊ້ໜ່ວຍນັ້ນບໍ່? ໃຊ້ໜ່ວຍໜຶ່ງຍັງຢູ່ ມື້ພຸ້ນໃນສອງ ໂດຍ ຍັງຢູ່ພີ້ ຍັງໜ່ວຍໜຶ່ງ ທີ່ຜູ້ໃຫຍ່ຊື້ໃຫ້ຕອນນັ້ນ ເອົາມືເຮັດກິນຢູ່ເຮືອນໃໝ່ ແມ່ນ ບ່າວພາມີຈຳໄດ້ວ່າເຄີຍຊື້ມາໃຫ້ລາວເນາະ ແມ່ນ ແມ່ນຫຍັງນີ້ແມ່ເຖົ້າ? ກະຈາດ ກະຈາດ ຊ່ວຍເຂົ້າບໍ່ນີ້ຫະ? ກະຈາດຕັ້ງທີ່ນີ້ ກະຈາດນີ້ກະຕັ້ງແຕ່ເຈົ້າຊື້ມາພຸ້ນແລ້ວ ບໍ່ໄດ້ຕັ້ງ ເດ້ເນາະ ກໍຍັງໃຊ້ຢູ່ຮອດປັດຈຸບັນນີ້ພີ່ນ້ອງເອີຍ ເອົາຢາງ ກະເບື້ອງນີ້ກໍບໍ່ໄດ້ໜີບເລີຍບໍ່ແມ່ເຖົ້າ? ປົກໄວ້ ໃຜເອົາຂຶ້ນໃຫ້ເຈົ້ານະຫະ? ອີນາ ປົກໄວ້ຊື່ໆໄດ້ ພີ່ໄດ້ ອັນນີ້ຫະບໍ່? ລາວກໍບໍ່ເປັນພີ່ນ້ອງເອີຍເນາະ ກໍຄືກັບເຮົານີ້ແຫຼະ ມັນຢູ່ແລ້ວກໍຢ່າ ດີກວ່າບໍ່ມີບ່ອນດັງ ໂດຍ ມັນທໍ່ນີ້ພັດໂຫ ມັນໄດ້ຜ້າບໍ່ດີ ຫົວແຫຼະແມ່ເຖົ້າເອີຍ ທໍ່ໃສ່ຕັງມັນບໍ່ຢູ່ ອັນນີ້ຫາເຮັດເອງບໍ່ຫຼັກນີ້ຫະ? ຫຼັກນະເຮັດເອງ ພໍໄດ້ຕັ້ງເນາະ ພໍໄດ້ຕັ້ງ ແມ່ນຫັ້ນແຫຼະເນາະ ເຮັດ ຄັນຊິເວົ້າກໍບ່ອນເຮັດກິນກະຢາກໃຫ້ມັນດີແດ່ແຫຼະ ລາວກໍໄດ້ພີ່ນ້ອງເອີຍ ພໍໄດ້ຕັ້ງ ຝົນແຮ່ງຕົກເກືອບທຸກມື້ຄູ່ມື້ນີ້ ແມ່ນອີ່ຫຼີ ຕົກຄູ່ມື້ ໂດຍ ເອົາ ຖືວ່າພີ່ນ້ອງເອີຍ ຄັນເຫັນເພິ່ນມີຄວາມສຸກເນາະ ຢູ່ບ່ອນທີ່ວ່າ ໂດຍ ອັນຝົນບໍ່ຫົວໃສ່ຫົວເນາະ ແມ່ນ ຢູ່ບ່ອນສະບາຍ ສະບາຍ ມື້ອື່ນວ່າຊິເມືອພຸ້ນບໍ່ ມື້ອື່ນນະ? ຊິເມືອພຸ້ນຊິກ່ອນ ໄມ້ມາຍັງມາອີກ ຖ້າໄມ້ເນາະ ຖ້າໄມ້ຊະກ່ອນ ໂດຍ ຢູ່ພີ້ກໍ ເຈົ້າສັ່ງພື້ນ ສະບາຍ ເຈົ້າສັ່ງພື້ນຈັກລົດແມ່ເຖົ້າ? ສັ່ງພື້ນສາມລົດ ຫັ້ນ ໂດຍ ອັນນີ້ຫາເປັນເງິນຂອງແມ່ກິດສະໜາ ສີວິລິງເນາະພີ່ນ້ອງເນາະ ໂດຍ ທີ່ເພິ່ນຊ່ອຍມາມື້ນັ້ນພ້ອມກັບແມ່ຕູ້ບ່າວພາມີຫັ້ນແຫຼະ ໂດຍ ເຈົ້ານະສັ່ງພື້ນໄດ້ສາມລົດບໍ່? ໄດ້ສາມລົດ ໄດ້ລົດໜຶ່ງ ຍັງສອງ ອ້າວ ເຮັດໄປແມ່ເຖົ້າເອີຍ ພຸ້ນແຫຼະ ມື້ອື່ນຄັນຊຸມເດັກນ້ອຍເຂົາເຈົ້າມາກໍເມືອນຳເຂົາ ຫຼານຊາຍຖາມຫາຢູ່ ຄຳໂກ້ຖາມຫາຢູ່ ຄືນວານນີ້ມື້ພຸ້ນແຫຼະ ຄືນວານນີ້ ແມ່ນບໍ່? ເມືອກັບອີນ້ອຍ ຕື່ນມາມາ ຄຳໂກ້ກະ ໂດຍ ອ້າວ ແມ່ເຖົ້າເອີຍ ເຜົາຖ່ານຄືເກົ່າພີ່ນ້ອງເອີຍເນາະ ເຜົາຖ່ານຄືເກົ່າ ເປັນໄຂ້ສອງມື້ແລ້ວຫວາ ເປັນໄຂ້ສອງມື້ ອັນຂຶ້ນມານອນເຮືອນໃໝ່ ແຫກໝານໂດຍການເປັນໄຂ້ເນາະ ແມ່ນ ອາກາດປ່ຽນ ນອນຫຼັບສະບາຍແລ້ວ ນອນຕູບນີ້ກະ ມີແຕ່ຢ້ານ ມີແຕ່ຍາມ ໄປຍາມ ບໍ່ໄດ້ໄປຍາມເລີຍເນາະ ບາດ ບໍ່ໄດ້ໄປຍາມ ບໍ່ໄດ້ຍາມປະບົນແລ້ວເນາະ ບໍ່ ນອນສະບາຍ ໂດຍ ເມື່ອເພິ່ນກໍນອນສະບາຍ ສະໜຸກສະບາຍແລ້ວເນາະ ກະຂອບບຸນຂອບຄຸນເນາະ ແມ່ເພິ່ນດີ ທີ່ຊ່ອຍແມ່ຕູ້ກໍຂອບບຸນຂອບຄຸນເນາະ ເຮັດຕູບເພີ່ມແມ່ຕູ້ກໍພໍໄດ້ຢູ່ ພົ້ນໄມ້ຫຳ ນອນຫຼັບ ໂດຍ ກໍຄືຢູ່ດີມີແຮງເດີ ເຈັບຢ່າໄດ້ໄຂ້ຢ່າມີເດີ ມີບຸນທະວີແມ່ພວກເດີ ເຈັບບໍ່ໄດ້ໄຂ້ຢ່າມີ ໃຫ້ຢູ່ດີມີແຮງ ອາຍຸໝັ້ນຍືນ ກໍເຮີ ໄດ້ເງິນຄຳຫຼັ່ງໄຫຼມາເດີ. ໂດຍ ສາທຸເນາະ. ໂດຍ ໄປເດີ ໃຫ້ຢູ່ດີມີແຮງ ທັງແມ່ຕູ້ວີ ພີ່ນ້ອງເອີຍ. ທັງແມ່ຕູ້ວີ ທັງລູກເພັດລູກບິງ ກໍຄືຢູ່ດີມີແຮງເດີ ຄູ່ຄົນ ເອີ້ນໃຫຍ່ໆ ແມ່ຕູ້ກໍໄດ້ຢູ່ ມື້ນອນກໍຢູ່ສະບາຍ ຢູ່ດີມີແຮງເດີ ລູກໝັ້ນຍືນ ລູກຫຼານຜູ້ຊ່ອຍກໍ ໂດຍ ເອົາມີ ແມ່ແອມກໍຄືຢູ່ດີມີແຮງ ເອົານົມ ເອົານົມ ເອົາ ເຈັບຢ່າໄດ້ໄຂ້ຢ່າມີເດີ ທັງເພິ່ນກໍດີ ເຮັດໃຫ້ແມ່ຕູ້ ທຶມເດີ ລາວເວົ້າບໍ່ແມ່ນເວົ້າເກັ່ງເດີພີ່ນ້ອງ ກໍຊື່ດຽວກັນຫັ້ນແຫຼະ. ໂດຍ ສາທຸແມ່ເຖົ້າເອີຍ. ຄູ່ຄົນເດີ. ໂດຍ ເຈັບຢ່າໄດ້ໄຂ້ຢ່າມີ. ໂດຍ ຫາສິ່ງໃດກໍໃຫ້ລູກໄດ້ເດີ ຄູ່ຄົນ. ໂດຍ ສາທຸ ມາເດີ ແລມເດີ. ໂດຍ. ມາເຮັດຕູບນະ ມີແຕ່ຢາກຂໍພອນວ່າ ໂອ້ຍ ຢາກອາຍຸຍືນຄືແມ່ເຖົ້າ. ແມ່ນ. ໂອ້ຍ ອາຍຸຍືນຄືແມ່ເຖົ້າ ແມ່ເຖົ້າເຫັນອາຍຸຍືນ. ໂອ້ ບໍ່ຍືນນະ 84 ແລ້ວ. ຍັງວ່າແມ່ເຖົ້າບໍ່ຍືນ. ເຈົ້າຫະ? ເອົາ ຄືວ່າແນວນັ້ນ? ເຈົ້າ ມື້ອັນ ມັນຢູ່ເຫິງບໍ່? ມັນຢູ່ເຫິງ. ເພິ່ນວ່າ ອ້າວ ຊ່າງວ່າ ເຮົາກໍຢາກອາຍຸຍືນເດ້. ເອີ ຢູ່ພຸ້ນແຫຼະເນາະ. ຍັງດີເດ້. ເອີ ໄດ້ເຫັນ ໝູ່ຕາຍ ໝູ່ຕາຍຢູ່ ໝູ່ຢູ່ລາວຊິຊອງໄວ້ໃສມາພີ້ ໂອ້ຍ ກູຈະອ່ອນເຂົາເອົາໄປເລີຍເດ້ເນາະ ເຂົາແຫ່ ບໍ່ຕ້ອງຄິດແນວນັ້ນແມ່ເຖົ້າເອີຍ. ແນວນັ້ນແມ່ເຖົ້າ. ເອີ ກູຢູ່ພຸ້ນເດ້ ເປັນຄົນນີ້. ເອີ ເອົາໄປໄດ້ກ່ອນນີ້ ເວົ້າຜູ້ໜຶ່ງກໍເອົາໄປໄດ້ວ່າ ຢູ່ດີມີແຮງຫັ້ນແຫຼະແມ່ເຖົ້າເອີຍ. ຄືແມ່ເຮົາເພິ່ນກໍໃຈບຸນເນາະ ຄືແມ່ຕູ້ວີຫັ້ນ ເພິ່ນໃຈບຸນແມ່ເຖົ້າເອີຍ. ແມ່ນ. ຢາກຊ່ອຍ. ແມ່ນ. ອັນ ກໍຫຼາຍທ່ານເນາະ ເພິ່ນຖາມມາໃນ ບ່າວພາມີກໍອ່ານພີ່ນ້ອງວ່າ ອັນ ໂດຍ ແມ່ຕູ້ຫັ້ນ ອັນນີ້ຫັ້ນບ່ອນເຜົາຖ່ານເດີພີ່ນ້ອງເດີເນາະ. ໂດຍ ກໍຊິຕອບອີກ ອັນນີ້ຫັ້ນບ່ອນເຜົາຖ່ານເພິ່ນ. ແມ່ນ. ເອີ ແຕ່ສ່ວນເຮືອນປູນນັ້ນຢູ່ດິນຈັດສັນຕາມໃຈ ຢູ່ຂ້າງເຮືອນບ່າວພາມີຫັ້ນ ທີ່ແມ່ບິ້ງພໍ່ເພັດສ້າງໃຫ້ ກໍຍັງຢູ່ຄືເກົ່າເນາະ. ຢູ່ຄືເກົ່າ ໂດຍ. ສຳລັບຜູ້ທີ່ມາເບິ່ງໃໝ່. ໂດຍ. ແຕ່ຖ້າວ່າເພິ່ນບໍ່ໄດ້ເຜົາຖ່ານພີ່ນ້ອງເອີຍ ຄືເພິ່ນກໍຈະຍ່າງເມືອຫາສີ່ຫຼັກເນາະ. ໂດຍ ເມືອເຮືອນເນາະ. ໂດຍ. ເມືອນອນພີ່ນ້ອງເອີຍ. ເມືອນອນ. ບັ້ນປາຍຊີວິດຜູ້ເຖົ້າພີ່ນ້ອງເອີຍເນາະ. ໂດຍ. ອັນເຮັດບຸນກັບຜູ້ເຖົ້າພີ່ນ້ອງເອີຍ. ແມ່ນ. ກໍຂໍໃຫ້ແມ່ຕູ້ວີຫັ້ນຢູ່ດີມີແຮງ ເພິ່ນກໍບໍ່ໄດ້ຂໍຫຍັງຫຼາຍດອກ ຂໍໃຫ້ ໂດຍ ເພິ່ນກໍຢູ່ດີມີແຮງ ແລະກໍທຳບຸນຕໍ່ແມ່ເຖົ້າເອີຍ ຊ່ອຍເຫຼືອຜູ້ທຸກຜູ້ຍາກຕໍ່. ແມ່ນ. ໂດຍ. ເຈົ້າ ບັກຕຸ້ນຊູມືມື້ນີ້ລະ ຕຸ້ນຊວນເມືອຕິ? ຕຸ້ນຊູມື. ເອີ ເອົາກໍ ອັນ ມາ ເຮົາຊິຂໍຂຶ້ນເບິ່ງເດີແມ່ເຖົ້າເດີ ຂໍຂຶ້ນເບິ່ງແດ່ເດີ. ຂຶ້ນໂລດ. ໂດຍ. ບໍ່ໄດ້ເຈັບໂຕບໍ່? ບໍ່. ເອີ ເອົາເນາະ ໄດ້ຢູ່ຄັກແລ້ວພີ່ນ້ອງເອີຍ ບາດນີ້. ແມ່ນ ນັ່ງນອນກໍຄັກ. ມີບ່ອນພາດບ່ອນໄວ້ເນາະ ນີ້ຄັກຢູ່. ໄວ້ອະ ຕູ້ນອນຢູ່ນີ້ເນາະ. ໂອ້ຍ ເອີຍນາ ຄັນຝົນຮົ່ວໃສ່ລາວ ລາວກໍປົບມາພີ້ແຫຼະແມ່ເຖົ້າເອີຍ. ບັດຝົນຕົກລົງມັນຄົງໄປຢູ່ຫັ້ນ ກໍມັນປົບກ່ອນເຮົາອີກໄປ. ເອີ. ດຽວນີ້ລາວກໍປົບຂຶ້ນມານີ້ແຫຼະ. ຝົນຕົກປຸກປັກປຸກປັກ. ໂດຍ. ຊິໄປບໍ່? ເຮັດຫຍັງກິນນີ້ແມ່ເຖົ້າ? ໜໍ່ໄມ້ ໜໍ່ໄມ້ຄຸ ເອີ ແນວກິນແມ່ເຖົ້າພີ່ນ້ອງເອີຍເນາະ ໜໍ່ໄມ້. ຈັກວ່າຫາກະເກາະແລ້ວບໍ່ຈັກອັນນີ້ຫະ. ຫາກະເກາະແລ້ວບໍ່? ຫາເກາະແລ້ວເດ້. ອັນນີ້ເດ້ຊະແມ່ເຖົ້າ? ເຂົ້າຫຸງ. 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 ເອົ້າ ບໍ່ມີເຂົ້າເຈົ້າບໍ່? ມີກໍມັນມີຜາດ ມີຢູ່ ເອົານຳໂກມື້ນັ້ນກະ ເອີ ໄດ້ຢູ່ດອກຫຸງ. ໂອ້ ຜູ້ບ່າວໃນໃສ? ສະບາຍດີບໍ່ຜູ້ບ່າວເອີຍ? ສະບາຍດີເດີ ສະບາຍດີ. ເອີ ເວົ້າຢູ່ພີ່ນ້ອງເອີຍ. ເພິ່ນດີໃຈເພິ່ນວ່າ. ທາງໃດບໍ່ໄດ້ຮົ່ວບໍ່ຕູນ? ຄັກຢູ່ຕິ? ເອີ. ໂອ້ຍ ໂຊແມ່ເຖົ້າໄປດິນພຸ້ນ ໄປຂາຍາວ. ຊິພາແມ່ເຖົ້າຍ່າງບໍ່ມື້ນີ້? ເມືອເຮືອນໃໝ່ຕິ? ເຮືອນອີ່ເຕ້ພຸ້ນ. ໄປເຮັດຫຍັງເຮືອນສາວຕຽບ? ເກັບຖ່ານບໍ່? ເຈົ້າເບິ່ງໄມ້ເກັບຖ່ານແລ້ວບໍ່? ໄປມາມື້ນີ້ບໍ່ທັນເຫັນດອກ. ຕູນນອນຢູ່ພີ້ພີ່ນ້ອງເອີຍ. ຢ້ານມັນກະມືນັ້ນມືວ່າ ຢ້ານມັນກະມືໃສ່ບາດ. ບໍ່ໄດ້ຮົ່ວດອກເນາະ ສັງກະສີໃໝ່ ຄັກຢູ່ເນາະລະເນາະ. ເອີ ໄດ້ບ່ອນຢູ່ໃໝ່ເລີຍ ດີໃຈນຳເດີຕູນເດີ ທີ່ຜູ້ໃຫຍ່ມອງເຫັນພີ່ນ້ອງ. ລາວນອນຫ້ອງນີ້ ແລ້ວເພິ່ນເອົາອັນຜ້າມ່ານນີ້ກັ້ງເອົາພີ່ນ້ອງເອີຍ. ແມ່ເຖົ້າຈະເອົາຜ້າມ່ານໄວ້ໃສແມ່ເຖົ້າ? ມາແຕ່ເຮືອນໃໝ່. ພໍດີລະຄັກລະ ແບບນີ້ກາງໄວ້ນັ້ນ. ເຖົ້າຕູນບໍ່ຕົ້ມເຂົ້າອັນເຈົ້າຫະ? ຫຸງເຂົ້າເຈົ້າບໍ່ແມ່ເຖົ້າ ຫຼືວ່າຕົ້ມເຂົ້າປຽກບໍ່? ຕົ້ມເຂົ້າອັນ ໃນຫົວອາຫານນັ້ນຖົງນັ້ນ. ແມ່ໄປຫາໜໍ່ໄມ້ຕິ? ໂອ້ຍ ຊິເອົາໄກ່ ມັນເປັນຕາກິນ ມັນເປັນຕາເຍີະຄືດີ. ກິນໂລດແຫຼະ ພໍມີແຮງ. ໄກ່ຕົ້ມເອງກິນເດີ ເຂົ້າຕົ້ມມັນເປັນອາລັກເອງດີ. ລາວກໍເຮັດບໍ່ເປັນເນາະ. ອັນນີ້ໃຜເຮັດໜໍ່ໄມ້ຖົງນີ້ແມ່ເຖົ້າ? ອີນາ. ເດ້ ລາວກໍຍັງເຮັດເນາະ ໜໍ່ໄມ້ຖົງ ໄມ້ນ້ອຍແທ້ນີ້ ໄມ້ຄານຫາບນີ້. ຢາກມັນ. ເພິ່ນຫາໜໍ່ໄມ້ນີ້ມາເຮັດໜໍ່ໄມ້ຖົງນີ້ບໍ່? ກໍແມ່ນແຫຼະ. ເກັ່ງນະ ບັດຍາມແລ້ງລາວຢາກຂາຍ. ນີ້ລາວກໍຍັງເປັນເຮັດຢູ່ເນາະ. ຂາຍເທື່ອລະຖົງສອງ. ເກັ່ງກວ່າແຫຼມພຸ້ນບໍ່ຈັກຫະ. ເກັ່ງກວ່າຂ້ອຍ. ຄັນຊິມາຊື້ຊ່ອຍເດີ ຄັນຍາມແລ້ງເດີ. ບອກເພິ່ນເຮັດຫຼາຍໆແດ່. ໃຫ້ມັນມີເປີ ອັນທີ່ທອງເວົ້າ ໄປໜ້າຊິກວ່າເຮົາແຫຼະ. ເຈົ້າກໍເຮັດເປັນຢູ່ເນາະ. ໄດ້ຖົງກໍໄດ້. ດຽວເຮົາກໍດີໃຈເຫັນແມ່ເຖົ້າໄດ້ຢູ່ແບບນີ້. ແມ່ນແລ້ວພີ່ນ້ອງເອີຍເນາະ. ຄິດຊະເຫັນຜູ້ເຖົ້າແຖວບ້ານເຮົານະ ເຂົາກໍຍັງມີແຕ່ໄປນາລ້າໆ ແມ່ເຖົ້າຄຳຍັງວ່າເທິງເຮັດທານ. ໂອ້ຍ ວ່າເກັ່ງແທ້ໆ ອົດທົນແທ້ໆ ພີ່ນ້ອງເອີຍ. ໄດ້ສ່ຳນີ້ກໍ ໂອ້ ພີ່ນ້ອງເອີຍ ຄືເຖົ້າສ່ຳນີ້ນັ້ນ ເຮັດສ່ຳນີ້ກໍຖືວ່າເກັ່ງໄດ໋ພີ່ນ້ອງເນາະ. ຈັກຊິຫາໃຜມາທຽບເນາະ. ແມ່ນ. ແຕ່ເຮົາໜຸ່ມສ່ຳນີ້ກໍຍັງ ໂດຍ ບໍ່ໄດ້ງ່າຍໄດ້ເຮັດທານພີ່ນ້ອງເອີຍ ພື້ນ ກໍແມ່ນຫັ້ນແຫຼະ ບໍ່ໄດ້ງ່າຍໄດ້ເພື່ອຄວັດເພື່ອຫາ. ຖ້າວ່າລາວຊີວິດລາວດີຂຶ້ນ ລາວກໍຄືຊິບໍ່ເຮັດພີ່ນ້ອງເອີຍ ຄືຮູ້ແຫຼະເນາະ. ເຮັດທານກໍມື້ເດີ ແມ່ເຖົ້າຫຍັບມາພີ້ແມ່ເຖົ້າ ເພື່ອປາກເພື່ອທ້ອງແຮງ. ເຮົາບໍ່ຢາກຖ່າຍທີ່ອັນເປັນເຫຼັກຫັ້ນນະ. ປາໃຫ້ມັນ ປາໃຫ້ນາ. ເດັກ ວັນມື້ຊືນ ໄປແມ່ໄປຂວັດ ມັນມີໄປໄດ້. ນີ້ລູກຊາຍເບົາເກັ່ງເພິ່ນຊິເຮັດປະຕູທາງເຂົ້າໃຫ້ ເຈາະບໍ່ທັນແລ້ວ ເຈາະທັນລະແລ້ວ. ພໍໄດ້ຢູ່ພໍໄດ້ນອນ ລາວວ່າບໍ່ໄດ້ໄປເຝົ້າຕູ້ປາບົນແລ້ວບາດນີ້ເນາະ ແມ່ເຖົ້າເນາະ. ໄປແລ້ວ ໄປຍາມນີ້ ບໍ່ໄດ້ເປັນທະຫານຍາມແລ້ວພີ່ນ້ອງເອີຍ. ເຂົ້າມາແລ້ວ. ແມ່ນ. ໂດຍ ແມ່ນວ່າຮອດທາງຕູ້ປາບົນພຸ້ນ. ແມ່ນຫັ້ນແຫຼະ. ບໍ່ໄດ້ເປັນຫຍັງດອກ ມັນ ຄວາມໝາຍມັນເຫິງແລ້ວ ມັນກະເຊແດ່ຈັກໜ້ອຍ. ແມ່ນ. ມັນຍັງໃໝ່ ຕາມອາຍຸໄຂ. ຕູ້ປາບົນກະ ມັນກະຢາກເຊ ລາງເທື່ອກະບາງເສົາ ເນາະ. ບໍ່ໄດ້ ໂດຍ ຂອງບາງທົ່ງນີ້ກະມັນເຊແລ້ວ ເຊແລ້ວ ມັນກຸດໄປແລ້ວ ແຕ່ນັ້ນມັນ ຢູ່ເຫິງແລ້ວເນາະແມ່ເຖົ້າ. ມັນເຫິງແລ້ວ ມັນກຸດ. ອ້າວ ເພິ່ນກໍຕໍ່ເຕີມອອກເອງພີ່ນ້ອງເອີຍ. ລາວກໍເກັ່ງຢູ່ເດ້ ຜູ້ເຖົ້າສ່ຳນີ້ກໍຍັງເຮັດໄດ້ເນາະ. ເຮັດບ່ອນງອຍບ່ອນອັນນັ້ນ. ລະວັງແຕ່ເຊືອກຟາງຂາດແມ່ເຖົ້າເອີຍ ບໍ່ໄດ້ລະວັງຫຍັງດອກ. ນີ້ແຫຼະ ລາວກໍເອົາລວດຢູ່ໃດ ແມ່ນບໍ່? ກໍມີ. ໃຫຍ່ມັນຄືອັນຈັບມັນນະລວດ ລວດ ຕົວມັດນຳນັ້ນເຊີ ໃນແກ້ວ. ບ່າວພາມີກໍຢາກໃຫ້ພໍ່ແມ່ພີ່ນ້ອງເນາະ ທີ່ເບິ່ງຄລິບບ່າວພາມີນະ ຢາກໃຫ້ອີ່ຕົນສົງສານເພິ່ນເດີພີ່ນ້ອງເດີເນາະ. ຖືວ່າເຮົານະສ້າງບຸນກຸສົນໃຫຍ່ຫຼວງໄປນຳກັນ. ໂດຍ. ບ່າວພາມີກໍສູບນ້ອຍລົມບໍ່ແຮງພີ່ນ້ອງ ມີແຕ່ກຳລັງຖ່າຍໃຫ້ເບິ່ງເນາະ. ໂດຍ. ຊ່ອຍສ່ຳຊ່ອຍໄດ້ ຄືແນວຢູ່ແນວກິນ ຖ້າຍາມໄດ້ກໍຄືຍື່ນ ໂດຍ ໃຫ້ແມ່ຕູ້ພີ່ນ້ອງເອີຍ. ໂດຍ. ເປັນນ້ຳສົ້ມນ້ຳຫວານ ກໍບາງເທື່ອກໍໃຫ້ແມ່ຕູ້ຢູ່ພີ່ນ້ອງເອີຍ. ໂດຍ ແນວຢູ່ແນວກິນ. ໂດຍ. ໂດຍ ກໍຄືແນວໃຫຍ່ ຄືເປັນອັນນັ້ນ ບ່າວພາມີງົບບໍ່ຫຼາຍພີ່ນ້ອງ ມີແຕ່ເປັນກະບອກສຽງໃຫ້. ໂດຍ ແຕ່ຖ້າຄືຜູ້ໃຫຍ່ເພິ່ນກະຕໍ່ເຕີມເດີ ຄືຜ່ານມາເນາະ ເຮັດຫັ້ນເຮັດນີ້ເດີ ແມ່ຊິຊ່ອຍເນາະ. ຄືຜ່ານມາກໍແມ່ຕູ້ເພິ່ນໃຈບຸນພີ່ນ້ອງ ແມ່ຕູ້ວີເນາະ. ໂດຍ ໃຫ້ລູກຫຼານເຮັດໃຫ້ ກໍດຳເນີນການພີ່ນ້ອງເອີຍ. ອີ່ຕົນລາວຫັ້ນແຫຼະ ຍ່າງໄປຍ່າງມາກັບຜູ້ເຖົ້າ. ແມ່ຕູ້ບ່າວພາມີນີ້ຍັງໄປບໍ່ໄດ້ຄືແມ່ເຖົ້າຄຳພີ່ນ້ອງ. ແມ່ຕູ້ນີ້ຍ່າງ 4 ກິໂລພຸ້ນ ເພື່ອໄປຮອດດິນໃໝ່ເນາະແມ່ເຖົ້າ. ເຮົາກໍຍັງບໍ່ສູ້ລາວ ບໍ່ຈັກ. ແມ່ນ ເຮົາກໍຍັງບໍ່ໄດ້ເຄີຍຍ່າງຈັກເທື່ອວ່າ 4 ກິໂລໄປດິນໃໝ່ພຸ້ນ ຕັ້ງແຕ່ມີດິນຢູ່ຫັ້ນພີ່ນ້ອງເອີຍ. ແຕ່ກີ້ກໍຍ່າງຫັ້ນແຫຼະເນາະ ແຕ່ຄາວບໍ່ມີ ແຕ່ກີ້ກໍໄດ້. ແມ່ນ ຄາວທັນລະມີລົດເນາະ. ໂດຍ. ໂດຍ. ພໍໄປໄດ້ຢູ່ປີນີ້. ໂດຍ. ປີໜ້າຊິໄດ້ ບໍ່ຮອດ. ອ້າວ ເບິ່ງກັນໄປ. ແມ່ນຫັ້ນແຫຼະ. ປີໜ້າຈັກຮອດຫຼືບໍ່ແລ້ວ. ໂດຍ. ຊື້ພື້ນສາມລົດ ລົດ 150,000 ບໍ່ແມ່ເຖົ້າ? ລົດ 150,000. ລົດ 150,000 ແຕ່ເຂົາມາສົ່ງຮອດພີ້ ກໍລາວຊິ ແມ່ນຫັ້ນແຫຼະ ມາສົ່ງຮອດພີ້ ດີແລ້ວແມ່ເຖົ້າເອີຍ ໄດ້ໄປເອົາເອງເນາະ ກໍໜັກອີກ ໂດຍ ຄ່າລົດ ໄປເອົາເອງ ໄປບໍ່ໄດ້ກໍຄ່າລົດອີກ ຈັກເພີ່ມມາເຈົ້າກິນນີ້ ແມ່ເຖົ້າ ຜູ້ເກົ່າແລ້ວ ຜູ້ເກົ່າ ຜູ້ເກົ່າແລ້ວ ລົດລະ ຜູ້ລົດລະແສນນັ້ນແຫຼະ ລົດລະແສນກໍເຂົາເອົາໄປເຈົ້າ ຄືເຂົາຜູ້ມີລົດພຸ້ນແລ້ວ ແມ່ເຖົ້າຊິເອົາມາ ຄືຊິເອົາຢູ່ດອກ ໂດຍ ມີແຕ່ຜ້າພັນເນາະ ກັບເລື່ອຍ ເຂົາເວົ້າເຮົາໄປເອົາ ເວົ້າເຂົາເຮີພີ້ທີ່ໄປເອົາ ສອງລົດ ໂດຍ ໂດຍ ຍາມເຈົ້າເມືອນອນພຸ້ນ ເຈົ້າກໍໃສ່ລັອກໄວ້ ລັອກໄວ້ ເຮັດຕຶບໂລດແຫຼະເນາະ ມັນໄປຫັ້ນໄປນີ້ ມັນກໍຊິລັອກໄວ້ ມັນໄປຫາໜໍ່ໄມ້ ມີໄປພຸ້ນແລ້ວ ກໍບອກເກັ່ງຫັ້ນແຫຼະ ເພິ່ນຊິ ກໍຍັງດີແຫຼະ ລາວນະຍັງຫາໜໍ່ໄມ້ພີ່ນ້ອງເອີຍ ຫາໜໍ່ໄມ້ກໍຫາເຫັດນັ້ນເຫັດນີ້ ໄປຫາເຫັດມາແລ້ວກໍໄດ້ຂາຍຢູ່ໃດ໋ ຫາລາງເທື່ອກໍເຫັນວ່າເປັນອັນນັ້ນກໍເພິ່ນກໍຫາ ພໍໄດ້ໃຊ້ລາວຫັ້ນແຫຼະ ແມ່ນຫັ້ນແຫຼະ ແມ່ເຖົ້າກໍປີນີ້ໄມ່ໄດ້ເຂົ້າປ່າ ໄປເທື່ອໜຶ່ງ ໄປກໍເພິ່ນໄດ້ໜໍ່ໄມ້ສາມຍອດ ພາເພິ່ນໄປນະ ເພິ່ນກະເທິງຜູ້ເລາະລົງມາພີ້ ເລາະກໍໄດ້ ສ່ວນຫຼາຍລາວບໍ່ຢາກເອົາຈະໄປນຳເນາະ ໄມ່ແມ່ໄປນຳ ໄປຜູ້ນີ້ ໄປໄວກວ່າເນາະ ໄປໄວ ແມ່ນຫັ້ນແຫຼະ ໄປເປັນ ໂອ້ ໄປໄວ ຍັງຮ້ອງຂະນ້ຳ ຍັງຮ້ອງຄື ມີເຫັນມີທ່າລາວເອີ້ນ ອີນາງເດີ ໄປເຊີລະ ໄປຢູ່ພີ້ ນີ້ກໍອອກມາແດ່ ອອກມາ ອອກມາກ່ອນໄປເດີ ມື້ລະໄດ໋ ເຫັນວ່າເປັນອັນນັ້ນ ເພິ່ນກະດຸແທ້ໆ ພີ່ນ້ອງ ຫາບັດຖ່ານກະເອົາແຕ່ແດດທ່ຽງຟ້າກະຄວັດ ໂດຍ ພາສາລາວ ຕາມພາສາ ແຕ່ລາວກໍບໍ່ໄດ້ລັກບໍ່ໄດ້ເລັມຂອງໃຜພີ່ນ້ອງເອີຍ ຫາກິນ ຄັນຊິເວົ້າກໍຢູ່ແບບນີ້ຫັ້ນນະ ຢູ່ແບບສ່ຳທີ່ເພິ່ນຢູ່ພີ່ນ້ອງເອີຍ ແມ່ນ ຢູ່ແບບນີ້ ຢູ່ແບບນີ້ ແບບທີ່ເພິ່ນຢູ່ ຄັນຊິເວົ້າກໍເປັນຕົ້ນສະບັບຂອງໂຕເອງ ອັນສາດນີ້ເອົາມາໃສນີ້ແມ່ເຖົ້າ ສາດນີ້ນະ ໂອ້ຍ ເອົາມາຈາກເຮືອນໃໝ່ພຸ້ນ ສາດອັນອີນ້ອຍ ມັນມີເອົາມືມາ ສາດຕອນນັ້ນນະຕິ ຈະຕອນນັ້ນນະເດ້ ປູໃສ່ນີ້ໜ້ອຍດຽວໜຶ່ງດອກພີ່ນ້ອງເອີຍ ໄດ້ແລ້ວ 2 ແມັດ ໂດຍ ປູຫັ້ນແຫຼະ ພໍໄດ້ນອນ ຕູນປູຫຍັງ ສາດບໍ່? ປູສາດ ສາດຜືນນີ້ແຫຼະ ສາດຜືນນີ້ແຫຼະ ຫ້ອງມານອນ ເອົາ ເຈົ້າບໍ່ໄດ້ມີແນວປູບໍ່ ສະເຈົ້ານອນນະແມ່ເຖົ້າ? ນອນແປ້ນນັ້ນເລີຍບໍ່? ບໍ່ ບັກທຸ່ມໄດ້ນອນນີ້ ຈະໄປນອນພຸ້ນ ໄປນອນພຸ້ນໄດ້ ມານອນນີ້ ເຈົ້ານອນພຸ້ນ ແຕ່ກາງເວັນລະກູຂຶ້ນພາດໄວ້ຫັ້ນເນາະ ກໍດີ ພາດໄວ້ມັນຢູ່ ໃຄແຕ່ມີຫຼັກແນວພາດໃຫ້ເນາະ ໂດຍ ມັນຈັ່ງບໍ່ໄດ້ ເຮົາກໍບໍ່ໄດ້ຢຽບມັນ ບໍ່ໄດ້ຍ່ອງມັນຫັ້ນນະ ບໍ່ໄດ້ຮົ່ວກໍດີແລ້ວແມ່ເຖົ້າເອີຍ ເພາະວ່າໄມ້ອັນນີ້ມັນກໍສ່ຽງຮົ່ວຢູ່ໄດ໋ພີ່ນ້ອງ ເພາະວ່າຄັນອັນນີ້ບ່າວເກັ່ງເພິ່ນຄອຍເຮັດຫັ້ນນະ ເຫັນບໍ່? ເພາະວ່າໄມ້ມັນບໍ່ຊື່ເນາະເອື້ອຍແຫຼມ ແມ່ນ ເພິ່ນຄອຍຕໍ່ກັບເອື້ອຍແຫຼມມື້ນັ້ນພີ່ນ້ອງ ເຫັນບໍ່? ຂະໜາດໄມ້ 48 ກໍຍັງພາດ ແມ່ນ ບາງຄົນໄດ້ຕອກຫັ້ນຍັງພາດ ຄັນມັນຮົ່ວກໍບອກແມ່ນ ຕົວໃດມັນຮົ່ວກໍບອກ ມັນບໍ່ຮົ່ວດອກ ຫາກບໍ່ຮົ່ວດອກ ເພິ່ນບໍ່ໄດ້ພາດຈັກດອກເນາະ ສັງກະສີໃໝ່ຢູ່ ບໍ່ເປັນຫຍັງດອກ ຕອກແໜ້ນໜາເລີຍ ແມ່ນ ໂດຍ ເອົາ ເຮົາມາຊື້ມາໃຫ້ເຈົ້າຫັ້ນກິນເທື່ອລະເມັດເດີແມ່ເຖົ້າເດີ ຊິກິນອັນໃດກໍກິນ ຄັນເຈັບຫົວກໍກິນທິບປອກທິບປີ້ ເຮົາມີຢູ່ສາລາຫັ້ນແຫຼະ ລາວບໍ່ມີຢາກິນພີ່ນ້ອງເອີຍ ລາວເປັນໄຂ້ ກິນຊ່ວງບໍ່ທັນໄດ້ມີຟືນມານີ້ ແມ່ນແຫຼະ ຊິເມືອນອນໂລດໄມ້ພັກຜ່ອນຢູ່ສອງສາມມື້ ກິນໃຫ້ມັນເຊົາກ່ອນ ເຊົາ ເມືອພັກຜ່ອນຢູ່ພຸ້ນ ມີພັດລົມ ມີອັນເບິ່ງທີວີເນາະແມ່ເຖົ້າ ເບິ່ງທີວີ ໂດຍ ໄປຊະ ເຮົາເມືອກ່ອນເດີຊັ້ນເດີ ໂດຍ ສະບາຍດີເດີແມ່ເດີ ສະບາຍດີ ໂດຍ ເອົາ ມາຢ້ຽມມາຄອຍເບິ່ງແມ່ເຖົ້າບໍ່ສະບາຍພີ່ນ້ອງເອີຍ ໂດຍ ແຊບຢູ່ບໍ່ ອັນເຂົ້າຕົ້ມວານນີ້ຫະ? ແຊບຢູ່ ກິນຢູ່ແມ່ເຖົ້າເນາະ ເຫຼັກປີ້ງນີ້ຫະ ອັນນີ້ບໍ່ເຫຼັກປີ້ງເຈົ້ານະ? ນັ້ນແຫຼະ ແມ່ນຫຍັງ? ຖູເດີແມ່ເຖົ້າເດີ ເອົາອັນນັ້ນນະ ສະໄລຫາໃສ່ຫັ້ນ ອັນນີ້ໄດ້ທຳແມ່ນຫຍັງນີ້ຫະ? ໂອ້ຍ ປີ້ງຊີ້ນ ເລີມື ອ່ະ ປະໄວ້ໃຫ້ລາວບ່ອນເກົ່າລາວນີ້ແຫຼະ ປະໃຫ້ລາວ ບໍ່ຂາຍບໍ່? ຖາມຊື້ແດ່ ໂຍ ນ້ອຍກໍຂາຍຕຳນ້ອຍຫັ້ນແຫຼະເນາະ ສະບາຍດີ ສະບາຍດີ ຄືຜູ້ຈົບຜູ້ງາມແທ້ ມານັ່ງຕຽງພີ້ ພີ້ມານັ່ງພີ້ ເທື່ອໜ້າຈັ່ງຂາຍເພິ່ນວ່ານະ. ສະບາຍດີ. ຕຽງນ້ອຍນີ້ຄັກເນາະ. ເອີ ເວລາຈັ່ງຂາຍໃຫ້ ເທື່ອໜ້າຈັ່ງຂາຍໃຫ້ ມັນນ້ອຍ ໆ. ອັນນີ້ໄດ້ຊະ ບໍ່ຂາຍບໍ່? ມັນນ້ອຍ. ນ້ອຍຕິ? ໃຫ້ກິນບໍ່ອີ່ມ. ກິນບໍ່ອີ່ມ. ມາໃຫ້ແມ່ເຖົ້າແກງ. ມາໃຫ້ແມ່ເຖົ້າແກງ. ແກງ ແກງ ຂາຍແມ່ ເຂົາຈະຂາຍກະ ເຂົາມາຊິພໍແກງເພິ່ນ. ຂາຍເພິ່ນນະ. ຂາຍແມ່. ເທົ່າໃດຄັນເຈົ້າຊິຂາຍນີ້? ຂາຍໃຫ້ເຈົ້າ ເທົ່າໃດຈ້ະ? ຢາກເອົານຳເພິ່ນ 10 ພັນ ໜ້ອຍດຽວນະ. ຫັ້ນ ລາວກໍຍັງຮູ້ຈັກຂາຍ. ເອີ 10 ພັນກໍເອົາ ພໍດີ. ນີ້ມື້ຕົ້ມ ນີ້ມື້ຕົ້ມ 10 ພັນ. ເອີ ແຫຼມຂາຍເອົາໃຫ້ໃນເບາະລົດນີ້ ຊິຊື້ຊ່ອຍລາວດອກພີ່ນ້ອງ ອີ່ຕົນລາວ ຄືຊິໝົ້ນເທົ່າໃດປ່າເນາະ ເບິ່ງຊົງນີ້. ບໍ່ ວ່າເພິ່ນບໍ່ທັນເຂົາຫັ້ນນະ ມື້ເຊົ້ານີ້ນະ. ມື້ນີ້ເຂົາຫາຫຼາຍເດ້ ມື້ນີ້ເຂົາອອກມາ. ພີ່ນ້ອງເອີຍ ຜູ້ ຫຼາຍເນາະ ເກັ່ງແລ້ວ ລາວໄປຄູ່ມື້ນະ. ອ້າວ ມາໃນແບບອັນນັ້ນ ຊື້ຊ່ອຍເຈົ້າເດີ 10 ພັນ. ບໍ່ໄດ້ເງິນໃຊ້ລາວ ຜູ້ຂາຍຫາຖົງໃສ່ໃຫ້ເດີບັດນີ້. ຊິຊ່ອຍລາວ ອີ່ຕົນລາວພີ່ນ້ອງ. ຜູ້ຂາຍໃຫ້ໄດ້ຫາໃສ່ໃຫ້ເດີ. ເອົາມາຕົ້ມໄວ້ ໄວ້ກິນ. ເຮົາວ່ານີ້ຂ້ອຍແກງ ເອີ ແກງນີ້ກະຕົ້ມ. ຍາມເຫັດກໍໄດ້ຕະຫຼອດ ໄດ້ເຫັດກັບລາວກະ ຊິຈະຫາເອົາເຫັດອອກ. ມື້ໜຶ່ງຈັກເທື່ອຈະໄປຫານະ ສອງບໍ່? ເທື່ອດຽວມື້ນີ້ ເທື່ອດຽວ. ເທື່ອດຽວ. ເອີ ໄງກໍລິບໆໄປອີກວ່າ. ຕົ້ມເນາະເອື້ອຍນາ. ໄປຊື້ຫຍັງເງິນ 10 ພັນ? ຊື້ນ້ຳຫວານ. ຊື້ນ້ຳຫວານ. ບໍ່ມີແຮງເນາະ ບໍ່ມີແຮງປັດຖ່ານ. ມີແຮງເຂົ້າປ່າຕໍ່ອີກ. ເຜົາແລ້ວບໍ່ຖ່ານນະ? ຍັງ ເພິ່ນຊື້ໃໝ່ມາ ເຮົາກໍໄດ້ລົດດຽວ. ໄດ້ລົດດຽວ ເພິ່ນຖ້າເຂົາຄືນມາສົ່ງ. ນີ້ໄດ້ເຕີບຢູ່ໄດ໋ ເຂົາມີ ກະຕ່າຄູ່ໃຈເນາະ. ເຕີບຄືນ້ອຍ ວັນນີ້ນອນ ເອີ ມັນກໍໄດ້ຫຼາຍຢູ່. ບໍ່ ມັນນອນດັບ. ນັ້ນດິ. ເອົາມາຊະມາ ຂອບໃຈ ຂອບໃຈເດີ. ດີກວ່າບໍ່ມາແວ່ເດ້ ດີກວ່າບໍ່ມາແວ່ເດ້ ໄດ້ຂາຍແຫຼະ. ເຮົາຕ້ອງສະໜັບສະໜູນຄົນແບບນີ້ເນາະພີ່ນ້ອງ. ເອີ ອ່ະ ເພິ່ນກໍມີແຮງບັນດານໃຈເນາະ. ໂດຍ ຫາ ກໍພໍໄດ້ຂາຍ ພໍໄດ້ກິນ. ເອີ ພໍໄດ້ກິນເຂົ້າ ພໍໄດ້ຊື້ນ້ຳ ໄມ່ຊື້ພໍດອກອັນອື່ນນະ. ຊື້ນ້ຳກິນ. ເອີ ແລ້ວແບບຈົນໂຕແລ້ວສົມບູນຫັ້ນນະ. ລຸງວອນກໍຍັງເວົ້າວ່າລາວງາມໄດ໋ ເປັນສາວຜູ້ສົ່ງນ້ຳນະ. ແຕ່ກີ້ເຮັດການໂຮງເລື່ອຍບໍ່ເຈົ້ານະ? ເຮັດຢູ່. ເອີ ແຕ່ກີ້ເພິ່ນເປັນສາວໂຮງເລື່ອຍເດີພີ່ນ້ອງເດີເນາະ ເກັບໄມ້ຂາຍ ແມ່ນບໍ່? ມີຄົນສອນໃຫ້ເຮົາຟັງ ລຸງວອນພີ່ນ້ອງ. ໂອ້ ລາວເປັນສາວສ້າໄດ໋ແຕ່ກີ້ນະ ສາວສ້າສາວລືເດີ ໂຮງເລື່ອຍຫຼັກ 10 ເນາະ. ເອີ ຍ່າງໄປ. ລາວກໍຜູ້ຈົບຜູ້ງາມໄດ໋ພີ່ນ້ອງ ເບິ່ງເດີ ຊິໃຫ້ເບິ່ງນີ້ຜູ້ເດ້. ລາວແຕ່ງຕົວໄດ້ແຮງງາມ. ອັນນີ້ຫັ້ນຊຸດລາວໄປຫາໜໍ່ໄມ້ ອັນນີ້ກໍແບບຊີ້ແຫຼະ ຄັນລາວຢູ່ເຮືອນລາວກໍງາມ. ໄປ ບັດນີ້ຂອບໃຈ. ເອີ ຈອດໄວ້ຢູ່ໃສຫາ ອັນນີ້ຫາ ອຸປະກອນນີ້ມັນຕ້ອງຢູ່ໃສ? ຢູ່ຫັ້ນບໍ່? ເອີ ມີບ່ອນຈອດໄວ້ອີ່ຫຼີຢູ່ໃດ໋. ລາວບໍ່ໄດ້ປະທຸກທີບເດີພີ່ນ້ອງເດີເນາະ. ອ້າວ ພີ່ນ້ອງເອີຍ ຈັ່ງໃດກໍຂອບບຸນຂອບຄຸນເນາະ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ແຕ່ຕົ້ນຈົນຈົບເນາະ ບໍ່ຂ້າມໂຄສະນາພີ່ນ້ອງ. ໄປ ສຳລັບຄລິບນີ້ໄປແລ້ວພີ່ນ້ອງເອີຍເນາະ ສະບາຍດີເດີພີ່ນ້ອງເດີ.